mining operations have caused various damages that everyone is aware of nowadays, making the route impassable. For example, in Houaphanh province right now, most people travel by plane. Take a plane. The current route is no longer usable. So some days, there are two or three flights a day to Houaphanh. The passengers are not tourists, but locals traveling because the land route is no longer usable. It's all broken. For this issue, I would like the government to focus more on mining excavation. 採礦的實際損害是多方面的，這一點大家現在都知道，那一幕道路癱瘓了。 例如，在我們現在的華潘省，大多乘坐飛機。 坐飛機。 由於當前路線已經不可用了，所以有些天每天會有兩到三個航班從華潘省出發。這些乘客不是遊客，而是國內的居民，他們不得不乘飛機，因為陸路已經不通，全都毀了。 希望政府重視採礦問題。 ການຂຸດຄົ້ນແຮ່ທາດນີ້ເສຍຫາຍຫຼາຍອັນ ຄືບັນດາທ່ານໄດ້ຮັບຮູ້. ໃນມາປັດຈຸບັນນີ້ ເສັ້ນທາງນີ້ເປັນອຳມະພາດແລ້ວເດ້. ດຽວນີ້ຄືແຂວງຫົວພັນແຕ່ເຮົານີ້ ສ່ວນຫຼາຍມັນຂີ່ຍົນ ຂີ່ເຮືອບິນ ເພາະວ່າໄປບໍ່ໄດ້ແລ້ວເສັ້ນທາງນີ້ປັດຈຸບັນນີ້. ຈັ່ງຊັ້ນດຽວນີ້ນີ້ ບາງມື້ນີ້ ມື້ໜຶ່ງສອງຖ້ຽວ ຫຼື ສາມຖ້ຽວເຮືອບິນ ແຂວງຫົວພັນ. ແຕ່ວ່າຕົວຈິງເດ້ ບໍ່ແມ່ນນັກທ່ອງທ່ຽວເດ້ ແມ່ນຄົນພາຍໃນໄປໆມາໆຢູ່ນັ້ນ ເພາະວ່າມັນບໍ່ມາໄດ້ເລີຍເດ້ ທາງອັນນີ້ມັນເພເລີຍເດ້. ອັນນີ້ນີ້ຍັງເວົ້າວ່າ ຂໍໃຫ້ລັດຖະບານນີ້ສຸມໃສ່ຈຸດກ່ຽວກັບການຂຸດຄົ້ນແຮ່ທາດນີ້.